ມັດຖຸ ລັດຕະນະຕະຍັດສະ ຂໍນອບນ້ອມແດ່ຄຸນພະລັດຕະນະໄຕ. ຂໍຄວາມສຸກກາຍສະບາຍໃຈຈົ່ງບັງເກີດມີແດ່ທ່ານຜູ້ຟັງທັງຫຼາຍ ທຸກຄົນທຸກທ່ານ ທີ່ກຳລັງຕິດຕາມຟັງທຳມະ. ໃນວັນນີ້ພະອາຈານນຳເອົາອະລິຍະສັດສີ່ ຄວາມຈິງອັນປະເສີດສີ່ປະການ ມາເລົ່າໃຫ້ທ່ານທັງຫຼາຍໄດ້ຟັງກັນ ເພື່ອເປັນຂໍ້ຄິດ ເປັນຄະຕິເຕືອນໃຈ ນຳໄປປະພຶດໃຊ້ໃນຊີວິດປະຈຳວັນ ເຊິ່ງເປັນຫຼັກຄຳສັ່ງສອນຂອງອົງສົມເດັດພະສຳມາສຳພຸດທະເຈົ້າ. ໜຶ່ງ ທຸກ ສະພາບທີ່ທົນໄດ້ຍາກ. ສອງ ສະມຸໄທ ຄືສາເຫດທີ່ເຮັດໃຫ້ເກີດທຸກ. ສາມ ນິໂຣດ ຄືຄວາມດັບທຸກ. ສີ່ ມັກ ແນວປະຕິບັດທີ່ນຳໄປສູ່ຫົນທາງແຫ່ງຄວາມດັບທຸກ. ຂໍ້ທີໜຶ່ງ ທຸກ ຄືສະພາບທີ່ທົນໄດ້ຍາກ, ພາວະທີ່ທົນຢູ່ໃນສະພາບເດີມບໍ່ໄດ້, ສະພາບທີ່ບີບຄັ້ນໄດ້ແກ່ຊາດ, ການເກີດ, ຊະລາ, ຄວາມແກ່, ຄວາມເຖົ້າ, ມະລະນະ, ຄວາມຕາຍ, ການຕາຍ, ການສະຫຼາຍສູນສິ້ນໄປ. ການປະສົບກັບສິ່ງອັນບໍ່ເປັນທີ່ຮັກ, ການພັດພາກຈາກສິ່ງອັນເປັນທີ່ຮັກ, ການປາດຖະໜາສິ່ງໃດແລ້ວບໍ່ສົມຫວັງໃນສິ່ງນັ້ນ. ກ່າວໂດຍຫຍໍ້, ທຸກຄືອຸປາທານຂັນ, ຄືຂັນຫ້າ. ການຍຶດໝັ້ນໃນຂັນຫ້າ. ຂັນ ຊຶ່ງແປວ່າ ຕົວ, ໝູ່, ກອງ, ພວກ, ໝວດ ໃນພະພຸດທະສາສະໜາ ໝາຍເຖິງສ່ວນໜຶ່ງຂອງຮູບກັບນາມທີ່ແຍກອອກເປັນຫ້າກອງ ຄື ຮູບ, ເວທະນາ, ສັນຍາ, ສັງຂານ ແລະ ວິນຍານ ຊຶ່ງຮຽກວ່າຂັນຫ້າຂັນ ຫຼື ຂັນທັງຫ້າ ໄດ້ແກ່ ຮູບເປັນສະພາບບໍ່ຮູ້ ມີທັງໝົດ 28 ຮູບ, ແບ່ງເປັນອຸປາທາຍະຮູບ 24 ແລະ ມະຫາພູຕະຮູບສີ່. ເວທະນາເປັນຄວາມຮູ້ສຶກ ມີທັງຫ້າເວທະນາ ຄື ສຸກກາຍ, ສຸກໃຈ, ທຸກກາຍ, ທຸກໃຈ, ອຸເບກຂາທາງໃຈ. ສາມ ສັນຍາເປັນຄວາມຈຳໄດ້, ຄວາມຮູ້ຈຳສິ່ງທີ່ປາກົດໄດ້ທາງຕາ, ຫູ, ດັງ, ລີ້ນ, ກາຍ ແລະ ຄວາມຮູ້ສຶກໄດ້ທາງໃຈ ຄື ເວທະນາ, ສັນຍາ, ສັງຂານ. ສີ່ ສັງຂານເປັນການປຸງແຕ່ງຈິດ ໃຫ້ຈິດມີອາລົມ ແລະ ກິລິຍາຫຼາກຫຼາຍ, ມີທັງໝົດ 50 ສັງຂານ. ຫ້າ ວິນຍານເປັນສະພາບຮັບຮູ້, ມີທັງໝົດຫົກທະວານ ຄື ຕາ, ຫູ, ດັງ, ລີ້ນ, ກາຍ, ໃຈ. ໃນຂັນທັງຫ້ານີ້ ເມື່ອຈັດເຂົ້າກັນປະລະມັດທະທຳ, ຮູບຈະຈັດເປັນຮູບທຳ, ສ່ວນເວທະນາ, ສັນຍາ, ສັງຂານ ແລະ ວິນຍານ ຈະຈັດເປັນນາມະທຳ. ປະການທີສອງ ສະມຸໄທ ຄືສາເຫດທີ່ເຮັດໃຫ້ເກີດທຸກ ໄດ້ແກ່ຕັນຫາສາມ ຄື ກາມະຕັນຫາ ຄວາມທະຍານຢາກໃນກາມ, ຄວາມຢາກໄດ້ທາງກາມາລົມ, ພະວະຕັນຫາ ຄວາມທະຍານຢາກໃນພົບ, ຄວາມຢາກເປັນນັ້ນເປັນນີ້, ຄວາມຢາກທີ່ຈະປະກອບດ້ວຍພະວະທິດຖິ ຫຼື ສັດສະຕະທິດຖິ ແລະ ວິພະວະຕັນຫາ ຄວາມທະຍານຢາກໃນຄວາມປາສະຈາກພົບ, ຄວາມຢາກບໍ່ເປັນນັ້ນເປັນນີ້, ຄວາມຢາກທີ່ປະກອບດ້ວຍວິພະວະທິດຖິ, ອຸດເສທະທິດຖິ. ປະການທີສາມ ນິໂຣດ ຄືຄວາມດັບທຸກ ໄດ້ແກ່ ດັບສາເຫດທີ່ເຮັດໃຫ້ເກີດທຸກ, ກ່າວຄື ດັບຕັນຫາທັງສາມໄດ້ຢ່າງສິ້ນເຊີງ. ປະການທີສີ່ ມັກ ຄືແນວທາງປະຕິບັດທີ່ນຳໄປສູ່ ຫຼື ນຳໄປເຖິງຄວາມດັບທຸກ ມີອົງປະກອບຢູ່ແປດປະການ ຄື ໜຶ່ງ ສຳມາທິດຖິ ຄວາມເຫັນຊອບ, ສອງ ສຳມາສັງກັບປະ ຄວາມດຳລິຊອບ, ສາມ ສຳມາວາຈາ ເຈລະຈາຊອບ, ສີ່ ສຳມາກຳມັນຕະ ກະທຳການງານຊອບ, ຫ້າ ສຳມາອາຊີວະ ລ້ຽງຊີວິດ ລ້ຽງຊີບຊອບ, ຫົກ ສຳມາວາຍາມະ ຄວາມພະຍາຍາມຊອບ, ເຈັດ ສຳມາສະຕິ ຄວາມລະນຶກຊອບ ແລະ ແປດ ສຳມາສະມາທິ ຄືຄວາມຕັ້ງໃຈຊອບ, ຊຶ່ງລວມຮຽກຊື່ໜຶ່ງວ່າ ມັດຊິມາປະຕິປະທາ ຫຼື ທາງສາຍກາງ. ມັກມີອົງແປດປະການ. ຂໍ້ທີໜຶ່ງ ສຳມາທິດຖິ ໄດ້ແກ່ແນວຄິດທີ່ຖືກຕ້ອງ, ຄວາມຄິດເຫັນຊອບຕາມທຳນອງຂອງທຳ ເຊັ່ນ ເຫັນວ່າທຳດີໄດ້ດີ, ທຳຊົ່ວໄດ້ຊົ່ວ, ຖືເປັນອົງແລກໃນມັກມີອົງແປດ ອັນເປັນແນວທາງສູ່ການຫຼຸດພົ້ນຈາກທຸກທັງປວງ. ສຳມາສັງກັບປະ ໝາຍເຖິງດຳລິ ຫຼື ຄວາມນຶກຄິດໃນທາງທີ່ຖືກຕ້ອງ, ເປັນໜຶ່ງໃນມັກແປດ ຫຼື ມັກມີອົງແປດ. ສຳມາສັງກັບປະມີຢູ່ສາມຢ່າງ ໄດ້ແກ່ ໜຶ່ງ ເນກຂຳມະສັງກັບປະ ຄືເນກຂຳມະວິຕົກ ຄືຄວາມດຳລິທີ່ປາສະຈາກ ອອກຈາກໂລພະ, ຄວາມດຳລິທີ່ຈະອອກຈາກໂລພະ, ຄວາມນຶກຄິດທີ່ປອດໂປ່ງຈາກກາມ, ບໍ່ໝົກໝຸ່ນພົວພັນຕິດຂ້ອງໃນສິ່ງສະໜອງຄວາມຢາກຕ່າງໆ, ຄວາມຄິດທີ່ປາສະຈາກຄວາມເຫັນແກ່ຕົວ, ຄວາມຄິດເສຍສະຫຼະ ແລະ ຄວາມຄິດທີ່ເປັນຄຸນເປັນກຸສົນທຸກຢ່າງ ຈັດເປັນຄວາມນຶກຄິດທີ່ປາສະຈາກລາຄະ ແລະ ໂລພະ. ສອງ ອັບພະຍາບາດສັງກັບປະ ອັບພະຍາບາດວິຕົກ ຄືດຳລິໃນອັນບໍ່ພະຍາບາດ, ຄວາມດຳລິທີ່ບໍ່ມີຄວາມຄຽດແຄ້ນ, ຊິງຊັງ, ຂັດເຄືອງ ຫຼື ບໍ່ເພັ່ງມອງໃນແງ່ຮ້າຍຕ່າງໆ, ໂດຍສະເພາະມຸ່ງເອົາທຳມະທີ່ຕົງຂ້າມ ຄືເມດຕາກະລຸນາ, ເຊິ່ງໝາຍເຖິງຄວາມປາດຖະໜາດີ, ຄວາມມີໄມຕີ, ຕ້ອງການໃຫ້ຜູ້ອື່ນມີຄວາມສຸກ, ຈັດເປັນຄວາມນຶກຄິດທີ່ປາສະຈາກໂທສະ. ສາມ ອະວິຫິງສາສັງກັບປະ ຫຼື ອະວິຫິງສາວິຕົກ ຄືການດຳລິຄິດ ນຶກຄິດໃນອັນບໍ່ບຽດບຽນ, ບໍ່ມີການຄິດທຳຮ້າຍ ຫຼື ທຳລາຍ ດ້ວຍຄວາມບໍ່ຮູ້ ເພາະຄຶກຄະນອງ, ເຮັດດ້ວຍຄວາມບໍ່ມີຄວາມໂລບ ຫຼື ຄວາມໂກດມາກ່ຽວຂ້ອງ, ໂດຍສະເພາະມຸ່ງເອົາທຳມະທີ່ຕົງກັນຂ້າມ, ປັນຍາ ຄືເຂົ້າໃຈໂລກນີ້ຕາມຄວາມເປັນຈິງ, ຮູ້ຊັດໃນກົດແຫ່ງກຳ ຫຼື ມີສາມັນສຳນຶກໃນສິ່ງທີ່ຖືກຕ້ອງ, ດີງາມເອງ, ຈັດເປັນຄວາມນຶກຄິດທີ່ປາສະຈາກໂມຫະ. ກຸສົນວິຕົກສາມປະການນີ້ ບໍ່ກະທຳຄວາມມືດມົນ, ກະທຳປັນຍາຈັກຂຸ, ກະທຳຍານ, ເຮັດໃຫ້ປັນຍາຈະເລີນ, ບໍ່ເປັນໄປໃນຝັກຝ່າຍແຫ່ງຄວາມຄັບແຄ້ນ, ເປັນໄປເພື່ອພະນິບພານ. ມັກມີອົງແປດ ຂໍ້ທີສາມ ສຳມາວາຈາ ເຈລະຈາຊອບ ຄືວະຈີສຸຈະລິດສີ່ ເວັ້ນຈາກວະຈີທຸຈະລິດສີ່. ໜຶ່ງ ການງົດເວັ້ນຈາກການເວົ້າຄຳຕົວະ. ສອງ ງົດເວັ້ນຈາກການເວົ້າສໍ່ສຽດ. ສາມ ງົດເວັ້ນຈາກການເວົ້າຄຳຫຍາບ. ສີ່ ງົດເວັ້ນຈາກການເວົ້າຄຳເພີ້ເຈີ້ ຫຼື ຄຳທີ່ບໍ່ມີ, ຄຳທີ່ລ່ອງລອຍ, ຄຳທີ່ໄດ້ຍິນມາທີ່ບໍ່ມີຂໍ້ມູນອ້າງອີງ. ຍົກຕົວຢ່າງວ່າ ໂລກຈະແຕກໃນມື້ນັ້ນເດືອນນັ້ນ, ແຕ່ຫາຂໍ້ມູນຄວາມຈິງບໍ່ໄດ້. ເປັນການຍຸຍົງສົ່ງເສີມໃຫ້ການເປັນກະຕ່າຍຕື່ນຕູມ ຢ້ານກົວໃນທາງທີ່ບໍ່ຖືກຕ້ອງ. ມັກມີອົງແປດ ໃນຂໍ້ທີສີ່ ສຳມາກຳມັນຕະ ການກະທຳຊອບ ຫຼື ການກະທຳທີ່ຖືກຕ້ອງ ຄືການກະທຳທີ່ເວັ້ນຈາກຄວາມປະພຶດຊົ່ວທາງກາຍສາມຢ່າງ, ໄດ້ແກ່ ການງົດເວັ້ນຈາກການຂ້າສັດໜຶ່ງ, ການງົດເວັ້ນຈາກການຖືເອົາສິ່ງຂອງທີ່ເຈົ້າຂອງເຂົາບໍ່ໄດ້ໃຫ້ໜຶ່ງ, ສາມ ການງົດເວັ້ນຈາກການປະພຶດຜິດໃນກາມໜຶ່ງ. ມັກມີອົງແປດ ຂໍ້ທີຫ້າ ໄດ້ແກ່ ສຳມາອາຊີວະ ຊຶ່ງແປວ່າການລ້ຽງຊີບຊອບ, ໝາຍເຖິງການທຳມາຫາກິນດ້ວຍອາຊີບທີ່ສຸດຈະລິດ. ຄາລະວາດສຳມາອາຊີວະ ໝາຍເຖິງການເວັ້ນມິດສາອາຊີວະ ອັນໄດ້ແກ່ການລ້ຽງຊີບບໍ່ແມ່ນ ບໍ່ຖືກ ບໍ່ຕ້ອງ, ຄືການສະແຫວງຫາປັດໄຈມາບໍລິໂພກໂດຍບໍ່ຊອບ, ຄືການໂກງ ຫຼື ການຫຼອກລວງ. ເວັ້ນການປະຈົບສໍພໍ, ການບີບບັງຄັບຂູ່ເຂັນ ແລະ ການຕໍ່ລາບດ້ວຍລາບ ຫຼື ກໍຄືການສະແຫວງຫາລາບໂດຍບໍ່ປະກອບດ້ວຍຄວາມພຽນ, ຄືຂີ້ຄ້ານຢາກໄດ້ມາງ່າຍໆ ໂດຍບໍ່ອາໄສກຳລັງແຫ່ງສະຕິປັນຍາ ແລະ ແຮງກາຍ, ໜຳຊ້ຳໂລບຈົນບໍ່ມີຄວາມຊອບທຳ ເຊັ່ນ ບຽດບຽນລູກຈ້າງ ແລະ ທຳລາຍສິ່ງແວດລ້ອມສັງຄົມ ເພື່ອການຢາກໄດ້ຫຼາຍ ແລະ ເສຍໃຫ້ໜ້ອຍ. ລວມເຖິງການບໍ່ປະກອບມິດສາອາຊີວະຫ້າປະເພດ. ຂໍ້ຕໍ່ມາ, ລວມເຖິງການບໍ່ປະກອບມິດສາອາຊີວະຫ້າປະເພດດັ່ງນີ້: ໜຶ່ງ, ສັດທະວານິຊາ ຄືການຂາຍອາວຸດ ໄດ້ແກ່ ອາວຸດປືນ, ອາວຸດເຄມີ, ລະເບີດນິວເຄລຍ, ອາວຸດອື່ນໆ ເປັນຕົ້ນ. ອາວຸດເຫຼົ່ານີ້ຫາກມີເຈດຕະນາເພື່ອທຳຮ້າຍກັນ, ຈະກໍ່ໃຫ້ເກີດການທຳລາຍລ້າງເຊິ່ງກັນແລະກັນ, ໂລກຈະບໍ່ເກີດສັນຕິສຸກ. ສອງ, ສັດຕະວານິຊາ ໝາຍເຖິງການຄ້າຂາຍມະນຸດ, ໄດ້ແກ່ການຂາຍເດັກ, ການຄ້າທາດ, ຕະຫຼອດຈົນໃຊ້ແຮງງານເດັກ ແລະ ສະຕີຢ່າງທາລຸນ, ລວມເຖິງການຂາຍໂຕບໍລິການທາງເພດທັງຂອງຕົວເອງ ແລະ ຜູ້ອື່ນ. ສາມ, ມັງສະວານິຊາ ໝາຍເຖິງຄ້າຂາຍສັດເປັນ ສຳລັບຂ້າເປັນອາຫານ, ເປັນການສົ່ງເສີມໃຫ້ທຳຜິດສິນຂໍ້ທີໜຶ່ງ ຄືການຂ້າສັດຕັດຊີວິດ. ສີ່, ມັດສະວານິຊາ ໝາຍເຖິງການຄ້າຂາຍນ້ຳເມົາ, ຕະຫຼອດຈົນການຄ້າຂາຍສານເສບຕິດທຸກຊະນິດ, ລວມເຖິງການເສບຂອງ ຫຼືວ່າເສບເອງ. ຫ້າ, ວິສະວານິຊາ ໝາຍເຖິງການຄ້າຂາຍຢາພິດ ຊຶ່ງເປັນອັນຕະລາຍຕໍ່ຜູ້ໃຊ້, ລວມທັງເປັນອັນຕະລາຍຕໍ່ສັດອີກດ້ວຍ. ບັນພະຊິດ ແລະ ນັກບວດ. ສຳມາອາຊີວະ ໝາຍເຖິງການໃຊ້ຊີວິດດ້ວຍການບໍລິໂພກປັດໄຈສີ່ຢ່າງມັກນ້ອຍ ເທົ່າທີ່ຈຳເປັນ. ຖ້າເປັນນັກບວດທີ່ຢູ່ດ້ວຍການຂໍ, ຕ້ອງອາໄສປັດໄຈສີ່ຂອງທາຍົກຢ່າງດີ ເພື່ອໃຫ້ຄຸ້ມຄ່າຕໍ່ຜູ້ໃຫ້, ບໍ່ບຽດບຽນ ແລະ ບໍ່ເສບສິ່ງທີ່ນອກເໜືອຈາກປັດໄຈສີ່ ໂດຍບໍ່ຈຳເປັນ ເຊັ່ນ ກາມະຄຸນຫ້າ, ເພາະເຖິງຈະບໍ່ເສບກາມະຄຸນ, ມະນຸດກໍສາມາດດຳລົງຊີວິດຢູ່ໄດ້. ສຳມາອາຊີວະຂອງຜູ້ບວດຄືບໍ່ເສບບໍລິໂພກເກີນຈຳເປັນ ເຊັ່ນ ດູການລະຫຼິ້ນ ແລະ ການແຕ່ງຕົວເປັນຕົ້ນ. ມັກມີອົງແປດ ຂໍ້ທີຫົກ ສຳມາວາຍາມະ. ແປວ່າຄວາມພຽນຊອບ, ເກີດສັນທະພະຍາຍາມ, ປາລົບຄວາມພຽນ, ປະຄອງຈິດໄວ້, ຕັ້ງຈິດໄວ້. ໜຶ່ງ, ເພື່ອບໍ່ໃຫ້ອະກຸສົນລະທຳອັນລາມົກທີ່ຍັງບໍ່ເກີດ ບໍ່ບັງເກີດຂຶ້ນ. ສອງ, ເພື່ອລະອະກຸສົນລະທຳອັນລາມົກທີ່ບັງເກີດຂຶ້ນແລ້ວ. ສາມ, ເພື່ອໃຫ້ກຸສົນລະທຳທີ່ຍັງບໍ່ເກີດໃຫ້ບັງເກີດຂຶ້ນ. ສີ່, ເພື່ອຄວາມຕັ້ງຢູ່ບໍ່ເລືອນຫາຍ, ຈະເລີນຍິ່ງໄພບູນມີຂຶ້ນເຕັມປ່ຽມແຫ່ງກຸສົນລະທຳທີ່ບັງເກີດຂຶ້ນແລ້ວ. ການຈະເກີດສຳມາສະຕິ ກໍຕ້ອງອາໄສຄວາມພຽນພະຍາຍາມ, ການກຳນົດສະຕິຢ່າງຕໍ່ເນື່ອງສະໝ່ຳສະເໝີ ຈົນເກີດເປັນສຳມາສະມາທິ. ອະລິຍະມັກມີອົງແປດ ຂໍ້ທີເຈັດ ສຳມາສະຕິ ຄືການມີສະຕິກຳນົດລະນຶກຮູ້ຢູ່ເປັນນິດວ່າກຳລັງເຮັດຫຍັງຢູ່, ກຳນົດຮູ້ສະພາວະທີ່ເກີດຂຶ້ນຈິງໃນ ນຂະນະປັດຈຸບັນ ໃນສະພາວະທັງສີ່ ຄື ກາຍ, ເວທະນາ, ຈິດ ແລະ ທຳ ຕາມຄວາມຈຳກັດຄວາມຕາມແບບພະສູດ ຄື ຫຼັກທຳທີ່ຮຽກວ່າສະຕິປັດຖານສີ່ ແບ່ງອອກເປັນສີ່ ຄື ສຳມາສະຕິເປັນແນວໃດ? ພິກຂຸໃນທຳວິໄນນີ້ ພິຈາລະນາເຫັນກາຍໃນກາຍຢູ່, ມີຄວາມພຽນ, ມີສຳປະຊັນຍະ, ມີສະຕິ, ກຳຈັດອະວິຊຊາ ແລະ ໂທມະນັດໃນໂລກເສຍໄດ້, ພິຈາລະນາເຫັນເວທະນາໃນເວທະນາຢູ່, ພິຈາລະນາເຫັນຈິດໃນຈິດຢູ່, ພິຈາລະນາເຫັນທຳໃນທຳຢູ່, ມີຄວາມພຽນ, ມີສຳປະຊັນຍະ, ມີສະຕິ, ກຳຈັດອະວິຊຊາ ແລະ ໂທມະນັດໃນໂລກອອກເສຍໄດ້ ຮຽກວ່າສຳມາສະຕິ. ໜຶ່ງ ກາຍານຸປັດສະນາສະຕິປັດຖານ, ການກຳນົດລະນຶກຮູ້ໃນກາຍ ຄື ອິລິຍາບົດສີ່, ການເຄື່ອນໄຫວ, ອານາປານະບັນ, ອິລິຍາປະຖະບັນ, ສຳປະຊັນຍະບັນ, ປະຕິກູນມະນະສິການບັນ, ທາດມະນະສິການບັນ, ນະວະເສວະທິກາບັນ. ສອງ ເວທະນານຸປັດສະນາສະຕິປັດຖານ, ການກຳນົດລະນຶກຮູ້ໃນເວທະນາ ຄື ເວທະນາທາງກາຍ, ທາງໃຈ, ສຸກ, ທຸກ ແລະ ອຸເບກຂາ. ສາມ ຈິດຕານຸປັດສະນາສະຕິປັດຖານ, ການກຳນົດລະນຶກຮູ້ໃນຈິດ, ຈິດມີໂທສະ ຮູ້, ຈິດມີລາຄະ ຮູ້, ຈິດມີໂມຫະ ກໍໃຫ້ຮູ້. ສີ່ ທຳມານຸປັດສະນາສະຕິປັດຖານ, ການກຳນົດລະນຶກຮູ້ໃນທຳ ຄື ສັນຍາ, ຄວາມລະນຶກ, ຄວາມນຶກ ແລະ ສັງຂານ, ຄວາມຄິດ, ນິວອນຫ້າ, ອຸປາທານຂັນຫ້າ, ອາຍະຕະນະພາຍໃນ ແລະ ພາຍນອກຫົກ, ໂພດຊົງເຈັດ ແລະ ອະລິຍະສັດສີ່. ອະລິຍະມັກມີອົງແປດ ຂໍ້ທີແປດ ສຳມາສະມາທິ ແປວ່າສະມາທິຊອບ ຄືຄວາມຕັ້ງໃຈໝັ້ນໂດຍຖືກທາງ, ໂດຍການທີ່ກຸສົນຈິດມີອາລົມເປັນອັນດຽວ, ຄວາມຕັ້ງໃຈໝັ້ນແຫ່ງກຸສົນຈິດໃນອາລົມອັນໃດອັນໜຶ່ງ, ບໍ່ຟຸ້ງຊ່ານ, ເຂົ້າເຖິງປະຖົມມະຊານ, ທຸຕິຍະຊານ, ຕະຕິຍະຊານ ແລະ ຈະຕຸດຖະຊານ. ຈິດຕັ້ງໝັ້ນໃນຊານທັງສີ່ນີ້, ສ່ວນອະຮູບຊານທັງສີ່ ທ່ານຈັດເຂົ້າໃນຈະຕຸດຖະຊານ ຕາມອາລົມທີ່ອະຮູບຊານມີເຈຕະສິກທີ່ເຂົ້າໄປປະກອບໃນຈິດ ຄືອຸເບກຂາເຈຕະສິກ ແລະ ເອກັກຄະຕາຈິດເຈຕະສິກ ເຊັ່ນດຽວກັບຈະຕຸດຖະຊານ. ທ່ານສາທຸຊົນຟັງມາເຖິງປັດຈຸບັນນີ້ ກໍສະຫຼຸບຈົບລົງແລ້ວໃນອະລິຍະສັດສີ່ ມີທຸກ, ສະມຸໄທ, ນິໂຣດ, ມັກ ແລະ ມີຂໍ້ຍ່ອຍຕາມການອະທິບາຍ. ກໍຂໍໃຫ້ທ່ານທັງຫຼາຍທີ່ເຂົ້າມາຟັງ ຈົ່ງໄດ້ດັ່ງຄຳມັກຄຳປາດຖະໜາ ໃຫ້ມີຈິດທີ່ເຂົ້າເຖິງທຳມະຂອງພະພຸດທະເຈົ້າ, ພິຈາລະນາຄວາມເປັນຈິງ ແລະ ເພື່ອທີ່ຈະໄດ້ມີຄວາມສຸກໃນການດຳເນີນຊີວິດ, ສາມາດປ່ອຍວາງ, ປົງວາງໄດ້ທຸກສິ່ງທຸກຢ່າງ. ຄວາມທຸກເກີດຂຶ້ນກໍມີສາເຫດຈາກຄວາມຢາກ, ຄວາມຕ້ອງການ, ຄວາມບໍ່ພໍໃຈ, ຄວາມໄດ້ສິ່ງນັ້ນສິ່ງນີ້ມາແລ້ວບໍ່ຖືກໃຈ ຫຼື ການເສຍໄປກໍເປັນທຸກເຊັ່ນດຽວກັນ. ດັ່ງນັ້ນ, ຖ້າຫາກບຸກຄົນໃດຢາກຈະພົ້ນຈາກຄວາມທຸກ, ກໍປະຕິບັດຕາມຫຼັກອະລິຍະມັກມີອົງແປດປະການ ໃນອະລິຍະສັດສີ່ ຂໍ້ທີສີ່ນັ້ນ, ດັ່ງທີ່ອະທິບາຍໄປຢ່າງຍາວຍືດ. ກໍຂໍໃຫ້ທ່ານທັງຫຼາຍໄດ້ຄ່ອຍຟັງ, ຄ່ອຍພິຈາລະນາ, ຄ່ອຍຮຽນຮູ້ຫຼັກທຳມະໃນທາງພຸດທະສາສະໜາ ເພື່ອຊີວິດທີ່ຈະມີຄວາມສຸກໄປໃນອະນາຄົດ. ດັ່ງນັ້ນ, ຂໍໃຫ້ທ່ານທັງຫຼາຍທີ່ໄດ້ເຂົ້າມາຟັງທຳມະຈາກພະອາຈານໃນວັນນີ້ ຈົ່ງມີແຕ່ຄວາມສຸກກາຍສະບາຍໃຈ, ສຳເລັດຄວາມມາດປາດຖະໜາທຸກຄົນທຸກທ່ານທຸກປະການເທີ້ນ.